ເປັນເມັດເລີຍເດ້. ຍັງທ້ອງຟ້າແຈ້ງໆ ຝົນຕົກເນາະ. ນັບຍາກເລີຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ນັບເງິນໝູ່ກໍຍາກແດ່ຫັ້ນແຫຼະເນາະ ປິວເລີຍ. ໝື່ນກວ່າບາດເນາະ 9 ລ້ານເນາະ. ເອົາມອບໃຫ້ນ້ອງຕຸນຊິ. ເອົານ້ອງຕຸນ ໂດຍ ມອບໃຫ້ເພິ່ນ. ຄິດວ່າໃຫ້ນ້ອງຕຸນເລີຍຊັ້ນດອກ ເອົາໃຫ້ຊ່າງເພິ່ນ. ຂອບໃຈນຳທີ່ໄດ້. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ທ່ານຜູ້ຊົມເນາະ. ພົບພໍ້ກັນມື້ນີ້ວັນທີ 2 ຕຸລາເນາະ ເປັນມື້ທີ 2 ຂອງເດືອນໃໝ່ແລ້ວທ່ານຜູ້ຊົມເນາະ ເດືອນຕຸລາ ເດືອນ 10 ກະໃກ້ຊິອອກພັນສາແລ້ວເນາະທ່ານຜູ້ຊົມເນາະ. ກະຊ່ວງມື້ກີ້ນີ້ກະພາຍຸເຂົ້າໜັກເນາະທ່ານຜູ້ຊົມເນາະ ພາຍຸບົວລອຍ. ກະຈັກໜ້ອຍຍັງຊິມີພາຍຸເຂົ້າມາອີກເດ້ທ່ານຜູ້ຊົມເນາະ ວັນທີ 6 ວັນທີ 7 ຖືວ່າຊ່ວງນີ້ຍາດເຮັດວຽກຄືເກົ່າເນາະ ວຽກງານສະພານບຸນທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ ກະໄດ້ເຂົ້າມາສານຕໍ່ ນັ້ນກໍຄືກຳແພງເຮືອນນ້ອງຕຸນເນາະ ກຳແພງຮົ້ວເຮືອນນ້ອງຕຸນ. ກະມື້ນີ້ກະເທພື້ນທາງໃນເນາະ ເຫຼັກເພິ່ນກໍຈອດໃສ່ຮຽບຮ້ອຍແລ້ວທ່ານຜູ້ຊົມເນາະ. ຕາມໜ້າງານທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ເນາະ ເຮົາກໍໄດ້ເຂົ້າມາສານຕໍ່ເຮັດຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປເບິ່ງໜ້າງານວ່າເພິ່ນເຮັດຮອດຂັ້ນໃດແລ້ວ ແຕ່ວ່າມື້ນີ້ແມ່ນຕ້ອງໃຫ້ສຳເລັດ ແລ້ວກໍຊິໄດ້ມອບເງິນໃຫ້ກັບທາງຊ່າງເພິ່ນເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຮັບຊົມກັນເລີຍ. ຫຼັກຮົ້ວ 50 ຕົ້ນມາຮອດແລ້ວທ່ານຜູ້ຊົມ. 50 ຕົ້ນນີ້ມັນໃສ່ທາງດ້ານຫຼັງ ດ້ານຂ້າງ ທົ່ວເລີຍເນາະ. ຕອນນັ້ນເຮົາສັ່ງທັງໝົດ ຍອດລວມທັງໝົດ 70 ຕົ້ນ ຫຼັກຮົ້ວ 2 ແມັດ ຕົ້ນໜຶ່ງ 120,000 ຕົກຢູ່ມູນຄ່າ ບ່າວຈອຍໄປ ມາລົງມາຈ່າຍເງິນມື້ນີ້ລະ ມູນຄ່າກໍຕົກຢູ່ 6 ລ້ານກີບ ກໍໃສ່ອ້ອມໃຫ້ມັນ ເພາະວ່າໃຫ້ແມ່ນ້ອງຕຸນເພິ່ນປູກຜັກ. ໂອ້ ປູນກໍເບິດ ປູນແດງກໍເອົາປູນເກົ່າມາໃສ່ ປູນກໍເຮັດຮອບໜ້າໄດ້ສັ່ງປູນໃໝ່ແລ້ວ. ໂອ້ ສະບາຍດີຊ່າງ ສະບາຍດີ. ເອົາງາມໆເດ້ ງາມເດ້. ໃສ່ເຫຼັກໃຫ້ພ້ອມເນາະ ດຶງຂຶ້ນໄດ້ເຫຼັກນະ. ຄັນບໍ່ດຶງກໍບໍ່ມີຄວາມໝາຍແລ້ວເຮີ້ຍ ໄວ້ ແຈກດິນແຮງເນາະ ງາມບານຊິມັນຊິລົງ. ເອົານຽນໆໂລດ ຂຶ້ນເທແຕ່ພຸ້ນມາ. ກໍຄືມືດຝົນມາແຫຼະເນາະ ແມ່ນບໍ່? ປະມານ 4 ໂມງ ມາເນາະ. ຫີນ ຊາຍ ປູນ ເຫຼັກວາຍເມດ ເຫຼັກຕັ້ງແຕ່ໂຕເກົ່າເຫຼືອມາເນາະ ມັນຈະເຂົ້າສະໜິມແຫຼະ ແຕ່ກໍໃຊ້ງານໄດ້ຢູ່. ມື້ເຊົ້ານີ້ຈອດເຫຼັກເນາະ ມື້ເຊົ້າເນາະ. ແມ່ນ ຕອນນີ້ກໍປັບພື້ນ. ໂອ້ ປັບໜ້າດິນນີ້ເນາະ. ສະບາຍດີເດ້ ມານັ່ງເຈົ້ານ້ອງຍ່າງຢູ່ນີ້ເດ້. ເອົາ ອັນນີ້ມາແຕ່ໂຮງຮຽນແລ້ວບໍ່? ໂດຍ. ສະບາຍດີ FC ນັ້ນລະ. ສະບາຍດີ ສະຫວັດດີຄ່ະ. ນ້ອງພິມ. ສະບາຍດີເດີ. ນ້ອງພິມນີ້ມາເຝົ້າຂາຍເຄື່ອງໃຫ້ນ້ອງຕຸນບໍ່? ແມ່ນ. ນ້ອງຕຸນໄປໃສລະ? ເອົາໄປເອົາໝາກຟັກ. ໝາກຟັກ ເພິ່ນໄປເອົາຢູ່ໃສໝາກຟັກ? ໜ້າເຂົາເຈົ້າ ແມ່ໄປຮັບຊື້ໄປຂາຍຕໍ່. ໂອ້ ຮັບຊື້ໝາກຟັກຂາຍຕໍ່. ແມ່ເພິ່ນບໍ່? ແມ່ເພິ່ນໄປແກ່ໃຫ້. ໂອ້ ແກງໃສ່ໄກ່ນີ້ ໂອ້ຍ ສຸດຍອດເລີຍນີ້. ແຊບເລີຍ. ມັນຍັງຫອມເດ້ ແບບນີ້ມັນຍັງຫອມ ຕົວເປັນປຸ້ມມັນຊິຫອມ. ຖ້າລາວຊື້ໜ້ອຍເທົ່າໃດແມ່ຊື້ ເບິ່ງນ້ອງຕຸນແກ່ມາເຕັມເປົານີ້ເລີຍ ໄປເອົາອີກນະ. ເພິ່ນກຳລັງໄປເອົາອີກຊອບໜຶ່ງ. ຮັບນ້ອງໜ້າເຂົາເຈົ້າບໍ? ລໍນ້ອງມາກ່ອນ. ອ້ ເຫຼັກກໍເຫຼືອເນາະ ເຫຼັກເນາະ. ເຫຼັກຈັກຈອດ ເຫຼັກກ່ອງຕົວນັ້ນທ່ານຜູ້ຊົມ ຕົວນັ້ນແພງເດ້. ດ້ານນີ້ກໍເພິ່ນວ່າຈະເຮັດກຳແພງ ແລ້ວກໍຈອດເຫຼັກໃສ່ຄືກັນດ້ານນີ້ ແຕ່ວ່າມັນຊິໄດ້ເປັນສອງພາກທ່ານຜູ້ຊົມ ເບື້ອງນີ້ຈະສູງແດ່ ມາເບື້ອງນີ້ຈະຕ່ຳແດ່ເນາະ. ກະຖືວ່າງາມປະມານໜຶ່ງເນາະທ່ານຜູ້ຊົມເນາະ. ດຽວໃຫ້ເບິ່ງ ຣີວິວໃຫ້ເບິ່ງ ໄອເດຍຂອງຊ່າງເຮັດປະມານນີ້ເນາະ. ຖືວ່າງາມສຸດສ່ຳໜຶ່ງລະເນາະ ບ່າວຈ່ອຍກໍວ່າງາມລະ. ເພິ່ນຈະເລັ່ງໃຫ້ ຊ່າງເພິ່ນກໍເລັ່ງໃຫ້ແລ້ວມື້ນີ້ລະ. ທາງພຸ້ນມືດຝົນແລ້ວເດ້ ຈັກໜ້ອຍພາຍຸເຂົ້າມາໃໝ່. ໜ້າດິນຕົວນີ້ປັບເອົາໃຫ້ມັນງາມເນາະ. ຄາດວ່າຈະສຳເລັດ. ເປັນເມັດເລີຍເດ້ ຍັງທ້ອງຟ້າແຈ້ງໆ ຝົນຕົກເນາະ. ທ້ອງຟ້າກໍແຈ້ງ. ຢ່າສູ່ເຮັດຈັ່ງຊັ້ນ ແຮ່ງຢາກໃຫ້ແລ້ວວຽກເນາະ. ເທວະດາຫຍອກເດ້ເນາະ. ເຫັນບໍ່ ລາວວ່າມື້ວານນີ້ຄືຕົກ ບ້ານເຮົາບໍ່ໄດ້ຕົກ. ຕົກບໍ່? ໂອ້ຍ ຕົກ. ເຮົາແປງນີ້ໃຫ້ມັນສະໂລບໄປພຸ້ນເດ້ທ່ານຜູ້ຊົມ ໃຫ້ມັນສະໂລບໄປພຸ້ນ ແບບໃຫ້ມັນຄ້ອຍລົງພຸ້ນນະ ໃຫ້ນ້ຳເວລາຝົນຕົກນີ້ກໍໄຫຼລົງຮົ້ວສວນລາວພຸ້ນແຫຼະ ໄຫຼລົງຄອງຕະບຸນ ມີຂຸມຢູ່ເດ້ ຝັ່ງນັ້ນມີຂຸມ ຂຸມໂບມ ຂຸມໂບມ ຂຸມບອມບີຫັ້ນນະທ່ານຜູ້ຊົມ ບອມບີ ບອມບີສະໄໝສົງຄາມໂລກພຸ້ນແຫຼະ ມັນມີຂຸມຢູ່ຫັ້ນ ເຂົາຍັງບໍ່ໄດ້ຖົມຢູ່ ຂຸມລະເບີດ. ຝົນກະຕົກ. ເອົາລາຍເດ້ ລາຍແລ້ວທາງນີ້ນັ້ນ. ໂອ້ຍເນາະ ທ້ອງຟ້າແຈ້ງສະຫວ່າງ. ບັດຮອດຍາມເຂົາໃຫ້ຕົກ ເຮັດໄຮ່ເຮັດນາບໍ່ໄດ້ຕົກເລີຍ ເອົາຕົກໄປນີ້ໄດ້ນີ້. ຢ່າເຮັດຈັ່ງຊັ້ນ. ໂອ້ ນ້ອງຕຸ້ນມາແລ້ວ. ເອົາຫຼານມານະ ໄປ ວິນ ໄປຍ້ອນນະວິນ. ໄປຍົກໝາກຟັກຊ່ອຍແດ່. ເອົາ ແລ່ນ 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 ເກີບກະສູງເດ້ ກະດັກກະດໍ້. ຫຍັບອອກລະອ້າຍ ກະນ້ອງຊິເອົາໃຫ້ແມ່. ມັນໜັກ ມັນໜັກບໍ່? ມັນມີຈັງຫວະຈັບ. ມັນກໍບໍ່ໄດ້ໜັກກະດັກກະດໍ້ດອກ ນີ້ມັນລອງມືນີ້ ມັນມື່ນ. ແມ່ຄ້າສາວຂາຍມັນເປັນແບບນີ້ແຫຼະ. ຫຼານເດ້ ເອົາເຂົ້າມາແລ້ວແມ່ ຫຼານນະ ຕົກແຂ່ງຝົນຢູ່ນະ. ຢ່າ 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 ມາພີ້ ມາພີ້. ອ້າວ ໝົດແລ້ວບໍ່ບັດນີ້? ຍັງຢູ່ເລີຍ. ຍັງອີກບັດນີ້? ຝົນບະກໍຈະໄປ ຝົນເຊົາກ່ອນ. ອັນນີ້ອີກຖ້ຽວໜຶ່ງວ່າ. ເອົາ ນີ້ອີກຖ້ຽວໜຶ່ງ. ຢູ່ໜ້າເຂົາເຈົ້າເດ້ ເຂົາເຈົ້າປູກເດ້ ຕັ້ງຫຼາຍອັນນີ້ເນາະ. ພັກກ່ອນ ຝົນຕົກແລ້ວ. ຊິໄປເອົາເລີຍບໍ່? ໄປເອົາກ່ອນ ໄປ ລ້ຽງແມ່ເດ້ ລ້ຽງແມ່ຢູ່ພຸ້ນ. ເກີບຊຸເພິ່ນນີ້ບໍ່ມີເດ້ ເກີບຕ່ຳໆເດ້. ບໍ່. ດຽວມັນຊິຜະລິກນີ້ ດຽວເຈັບເອງ. ເດ້ ຢຸດລະເດ້ ຫຍອກຊື່ໆ ຝົນຫຍອກ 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 ບໍ່ໄດ້ຫຍອກແລ້ວເນາະ. ດຽວປະລາຈັບກາໃຫ້. ໃກ້ສຳເລັດແລ້ວ. ໂອ້ ໃສ່ເປັນ ສະແດງວ່າງານຂ້າງໜ້ານີ້ຕ້ອງໄດ້ສັ່ງໃສ່ມາໃໝ່. ໂອ້ ໜາຂະໜາດເນາະ ອັນນີ້ກໍໜາໜ້ອຍໜຶ່ງ. ຂ້າງໜ້າເຮັດສະໂລບໄປ ສະໂລບລົງມາ ໃຫ້ລົດໃຫຍ່ບໍ່ ລົດຈັກບໍ່ ລົດມໍເຕີໄຊບໍ່. ສະບາຍດີນ້ອງຕູນ ສະບາຍດີຍາມແລງ ໆ. ແຕ່ກໍຍັງແດດສ່ອງຢູ່ໄດ໋. ບໍ່ໄດ້ເຫັນໜ້າກັນຫຼາຍມື້ເຕີບເນາະ. ແມ່ນ. ພາຍຸບົວລອຍເຮັດເສັ້ນ. ໂອ້ ຂໍສະວອຍຢູ່ບໍ່? ຖ້າໃຫ້ມື້ນີ້ເຊົາກໍຍັງບໍ່ເຊົາຢູ່ເນາະ. ມື້ນີ້ກໍຍັງຕົກ ຍັງມີແອບຕົກຢູ່ມື້ນີ້ກໍ. ຈັກໜ້ອຍກໍລູກໃໝ່ເຂົ້າມາອີກ ຈັກໜ້ອຍກໍວັນທີ 6 ວັນທີ 6 ຫາວັນທີ 7 ນີ້ແຫຼະ. ໂອ້ 6 7 8 ນີ້ແຫຼະ. ແມ່ນ ພາຍຸລອບໃໝ່ກໍໜ້າຈະເຂົ້າລາວເຮົານີ້ແຫຼະ ລາວ ຫວຽດນາມ. ໂດຍ. ດຽວຖືກຜົນກະທົບອີກແລ້ວແຕ່ເຮົານີ້. ຄິດວ່າບໍ່ໄດ້ຕົກແລ້ວເນາະ ຄິດວ່າເບິດແລ້ວໄດ໋ຍາມຝົນ ແຕ່ຍັງມີ. ແມ່ນ ອ້າຍກໍຄິດວ່າໝົດແລ້ວ. ຊ່ວງທິດໜຶ່ງຝົນຕົກຫັ້ນກໍມີແຕ່ຢູ່ເຮືອນແລ້ວເນາະ. ແມ່ນ ຄິດຜິດແລ້ວວ່າເບິດຝົນ ຍາມຝົນເນາະ. ນ້ອງຕຸນກໍຢູ່ເຮືອນແລ້ວເນາະ ໝົດມື້ໝົດເວັນແລ້ວນອນເນາະ. ແມ່ນ ກໍຢູ່ເຮືອນ ຊ້ຳ ລ້ຽງງົວຄືກັນ. ລ້ຽງງົວອີກ. ແມ່ນ. ຊ້ຳຊິນອນເນາະ ຝົນຕົກ. ຊ້ຳຊິນອນ ລ້ຽງງົວ ງົວກໍຍາກ ທີກໍປ່ອຍ 1 ໂມງ ຈຶ່ງປ່ອຍເພິ່ນຈົນ. ຄືວ່າຝົນຕົກຕະຫຼອດ ກໍມີເວລາໄປລ້ຽງງົວຢູ່ບໍ່? ເອົ້າ ງົວເພິ່ນຢາກກິນແຫຼະເນາະ. ຝົນຕົກກໍກິນບໍ່ງົວ? ກິນ ບໍ່ກິນເພິ່ນກໍຢາກແລ້ວວະ. ຈັກແຫຼະ. ໂອ້ຍ ອາຍກໍດອກ. ມາເບິ່ງໜ້າງານເຮົາກ່ອນ. ຈອດເຫຼັກໃສ່ແລ້ວເນາະ. ແມ່ນ ງາມເນາະ ງາມເນາະ. ງາມ ກໍຈະໃຫ້ງາມຮ້ອຍແມ່ນທາສີ. ທາສີກຳແພງນີ້ເນາະ. ແມ່ນ ທາສີກຳແພງລະງາມເລີຍ. ພໍດີສ່ອງເລີຍເນາະ. ພໍດີງາມ ບໍ່ ມັນຈັ່ງບໍ່ທຶບ ເວລາເຂົາເຈົ້າມາສ່ອງເບິ່ງນ້ອງຕຸນເປີດຮ້ານບໍ່ມື້ນີ້. ມາສ່ອງເບິ່ງນ້ອງຕຸນ ພໍດີງາມ ເປີດຮ້ານບໍ່. ງາມແລ້ວສ່ຳນີ້ ພໍດີງາມສ່ຳນີ້. ຄັນຕ່ຳກວ່ານີ້ກໍບໍ່ງາມແມ່ນແຫຼະ ເຄິ່ງໜຶ່ງ. ຕ່ຳກໍແບບເນາະ ອັນນີ້ເນາະ ເຄິ່ງໜຶ່ງ. ບໍ່ ສ່ຳນີ້ລະງາມ ຖືກພໍ່ເພິ່ນເວົ້າແລ້ວ ງາມແລ້ວສ່ຳນີ້. ຄັນສູງ ເປະເນາະ ສູງກວ່ານີ້ກໍມັນຊິນ້ອຍໂພດ ມັນກໍບໍ່ງາມນີ້. ສ່ຳນີ້ລະພໍດີງາມລະ. ຊ່າງເພິ່ນດັບເຄື່ອງແລ້ວ ສະແດງວ່າສຳເລັດເສັດສິ້ນແລ້ວນີ້ເນາະ. ຕຽມແລ້ວກະເປົາເດ້ ຕຽມອອກແລ້ວເນາະ. ເພິ່ນກໍລໍຄອຍແຕ່ຈະເປັນ. ໂອ້ ລາວກໍງານຄ້າງລາວກໍ. ກະເປົາຂ້ອຍແບນແລ້ວ ມື້ນີ້ເນາະ ໄດ້ແຕ່ພາຍຊື່ເນາະ ແບນແລ້ວນີ້ ປິວແລ້ວນີ້. ງານລາວຄ້າງແຕ່ທິດກ່ອນ ທິດພຸ້ນເນາະ ລາວກໍບໍ່ໄດ້ມາ. ຄັນວ່າສະພາບອາກາດບໍ່ໄດ້ມີຝົນຕົກນີ້ ໂອ້ຍ ແລ້ວແຕ່ດົນ. ແມ່ນ ແລ້ວແຕ່ວັນພຸດພຸ້ນເນາະ ວັນພຸດກ່ອນ. ລາວກໍໄດ້ຮັບຊັບແລ້ວ. ມື້ນີ້ວັນຫຍັງ? ວັນພະຫັດ. ພະຫັດແລ້ວບໍ່ມື້ນີ້? ແມ່ນ. ອໍ ໄປທິດພຸ້ນ ລາວກັນ. ພຸ້ນທາງໜ້າງາມແລ້ວ ທາງໜ້າ. ໄປ ຫຍັບມາໜ້ອຍໜຶ່ງ. ໄປ ໄປ. ນີ້ ແຖວນີ້ລະງາມ. ໂອ້ ງາມ ງາມ. ໄມ້ຂຶ້ນໄປຢຽບເນາະ. ໂອ້ ໃຈເຢັນໆ ໃຈເຢັນ. ຕ້ອງລົດໃໝ່ແລ້ວເນາະ ແລ່ນເຂົ້າຈັ່ງຄືເນາະ. ຍັງແຕ່ງບວຍເດ້ເນາະ. ແວ່ມາທາງນີ້ ມັນພໍດີງາມເລີຍໄດ໋. ແມ່ນແຫຼະ ມັນ ລົດເກັງບໍ່? ລົດເກັງຫຼືລົດຫຍັງ? ໂອ້ ເຂົ້າບໍ່ໄດ້ເນາະ ລົດເກັງ ລືມ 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 ບໍ່ມີທາງເຂົ້າ ມີແຕ່ໄດ້ແຕ່ມໍເຕີໄຊ. ມໍເຕີໄຊກະ ໄດ້ແຕ່ລົດຈັກເຂົ້າເນາະ. ລົດຈັກໄປໄດ້ຢູ່ໄດ໋ ຫຼອດມານີ້ ຫຼອດມາ. ລົດຈັກບໍ່? ລົດຈັກອັນໃດ? ລົດຈັກນະ ບໍ່ ລົດເກັງ ໄດ້ບໍ່? ລົດອ້າຍກໍເຂົ້າມາໄດ້ຢູ່. ຈອດມາທາງເຮືອນໄປທາງລາວ ແຕ່ວ່າ ລົດກ່ອນ. ເອີ ມາເອົາລົດ. ງາມແລ້ວ ບາດນີ້ງາມແລ້ວ. ງາມແລ້ວເນາະ ງາມໄດ້ບາດນີ້ ແຕ່ທາງນັ້ນອີກ ທາງໜ້າທາງຫຼັງຖືວ່າປູນເຕັມໝົດ ແຖວນີ້ຢາກໃຫ້ງາມກໍປັບເອົາ. ແມ່ນ. ແປ້ນປືນກໍເກັບໄວ້ເອົາ ນີ້ກໍຍັງຊິໄດ້ໃຊ້ງານຕໍ່ໄດ໋ ໄມໂຄຣຟານີ້ ເຮົາເຮັດວຽກງວດໜ້າ ເຮົາຈະຊື້ໄມໂຄຣຟາອີກ ແປ້ນແບບນີ້. ມີຢູ່ແປ້ນຢູ່ໃນຫາປະມານສອງສາມອັນ ເພາະວ່າໂຕເກົ່າຫັ້ນເດ້ ເອົາໄປຫ້ອງປູນຢູ່ໃນຫັ້ນ. ອໍ. ແລ້ວກໍລືມ ເອົາໄປຫ້ອງປູນເດ້ເນາະ ໄປໃນເຮືອນເຮົາເອົາ. ຕິດບອກຕິດບົວອີກເນາະ ໃສ່ໂຄມໄຟອີກເນາະ ໂອ້ ຕາຍ. ຕັດອອກເນາະ ໂຕນີ້ໃຫ້ມັນງາມເຫັນ ບໍ່ ນ້ອງຕຸນ ຕິດບອກຕິດບົວ ໃສ່ໂຄມໄຟອີກ ປາດໂທ້. ເອົາແມ່ນຫົວບໍ່ນີ້ຫະ? ຍັງເດ້ ທັງຫົວເດ້ ທັງຫົວເດ້. ຫົວໂຕໃຫຍ່ຫັ້ນ. ໂອ້ຍ ພໍແລ້ວ ສ່ຳນີ້ກະເນາະ ໄປເຮັດນີ້ກະດອກໄຟບໍ່ໄດ້ດອກ ຈັ່ງນັ້ນເດັກນ້ອຍເຂົາເອົາ ກະສຸນຍິງ ແຕກໝົດ. ເອົາໄຟໂຊລາເຊວເດ້ ພໍເປັນຫຼັກໃຫຍ່ໆ. ໂອ້ ໂຊລາເຊວຕັ້ງເທິງບໍ່? ແມ່ນ. ເຮັດຄືໄອ້ອັນເນາະ ໃສ່ອັນ ໃສ່ແຜ່ນເພດຕັ້ງໃສ່ເລີຍ ງາມ. ແຈ້ງເລີຍເນາະ. ໃສ່ສອງອັນ ໂຊລາເຊວ ຝັ່ງນັ້ນຝັ່ງນີ້. ແມ່ນ ແບບພໍດີໜ້າເຮືອນເຮົາກໍບໍ່ໄດ້ມືດ ສະບາຍ. ໄປຕຸນໄປໄດ້ກໍປີນນີ້ເດ້ ມີຂອບເດ້ ໄດ້ເດ້ ແຕ່ກ່ອນນ້ອງຕຸນຍັງມີຂອບ ມີນ້ອງຕຸນປີນບໍ່ໄດ້. ເອີ ສົງໄສຢ້ານມາແຕ່ຫຼິ້ນເດິກບໍ່ຈັກ. ຢ້ານໄຂ່ນັ້ນບໍ່ແພ້ ປີນເດ້ ຍັງຢຽບ ທາງຫຼັງຫັ້ນກໍໄດ້. ເອົາວ່າບໍ່ໄດ້ເນາະ ຢ່າເຮົາທາງນີ້ເດ້. ໄດ້ເລີຍ ບໍ່ມີ ອ່ະ ກໍຂຶ້ນໄດ້. ຖືວ່າວຽກງານແລ້ວໝົດຮຽບຮ້ອຍ ຈັກໜ້ອຍເຮົາຈັ່ງມອບເງິນຊ່າງເພິ່ນອອກໄປນອກກ່ອນເນາະ. ຊ່າງເພິ່ນຍັງບໍ່ເອົາ. ນີ້ຊ່າງເພິ່ນອະນາໄມແລ້ວຮຽບຮ້ອຍແລ້ວເນາະ ແຕ່ເຮົາກໍຕ້ອງອະນາໄມຕື່ມອີກ ແຕ່ວ່າ ຊ່າງເພິ່ນເອົາເຄື່ອງເພິ່ນເມືອ. ແມ່ນ ມາທາງໜ້າຄັກໆເນາະ. ໂດຍ ຍ່າງລົງມານີ້ນະ ເພິ່ນຍ່າງມາແດ່. ມີແຕ່ເຮົາສະໃສ່ຂຶ້ນມານີ້ ແບບນີ້ ງາມໆ ສວຍງາມ ແມ່ນ ເຮົາກໍນ້ອງຕຸນອະນາໄມເອົາ ແມ່ນຫຍັງກະ ຕ້ອມຂຶ້ນມານີ້ ຕ້ອມຂຶ້ນມານີ້ ຕ້ອມຫີນຕ້ອມຊາຍໄວ້. ແມ່ນ ເພາະວ່າເຮົາເຮັດງວດໜ້າມັນກໍສະບາຍ ເຮົາຕ້ອມເປັນ. ໂດຍ. ງາມ ຄັກເນາະ. ຄັກແລ້ວ ຄັກແລ້ວ ຄັກແລ້ວບັດນີ້ ສົມສ່ວນກັບເຮືອນແລ້ວເນາະ. ຍັງແຕ່ບໍ່ໄດ້ລົດງາມເນາະ. ແມ່ນ. ໂອ້ ນ້ອງຕຸນ ນ້ອງຕຸນກໍງາມໄດ໋ ບັດລ້າງນະກະ ລ້າງແນ່ ບໍ່ລ້າງ ເອົາເພື່ອຖູມັນກໍງາມ. ເອີ ລ້າງຢູ່ ແຕ່ວ່າຈຶ່ງບໍ່ໄດ້ຂັບເຂົ້າມາທາງນີ້ເດ້. ປະມານອີ່ ພຸ້ນແຫຼະ ຄັນຊິໃຫ້ງາມ ຢາກໃຫ້ງາມຄັກແລ້ວແມ່ນທາງພຸ້ນ ທາງຂ້າງເບື້ອງນັ້ນອີກ ນ້ອງຕຸນເດີ ເຮັດສະໄຕເດຽວກັນເລີຍ ກໍ່ຝັ່ງພຸ້ນ ຖືວ່າງາມເລີຍບາດນີ້. ໂອເຄເລີຍບາດນີ້ ງົວຄວາຍເຂົ້າບໍ່ໄດ້ ສັດສິ່ງຫຍັງເຂົ້າບໍ່ໄດ້. ໂອ້ ສະບາຍເລີຍບາດນີ້ແມ່ ສະບາຍເລີຍ ປູກຜັກເນາະ ປູກຜັກປູກຫຍ້າ. ແມ່ເລີ່ມແລ້ວບໍ່? ເລີ່ມປູກຜັກແລ້ວບໍ່? ມື້ອື່ນເພິ່ນລົງຕະຫຼາດເຊົ້າໄດ໋ ເພິ່ນຍັງບໍ່ໄດ້ປູກຜັກອັນນັ້ນ. ບໍ່ ຝົນຍັງອັນນັ້ນຢູ່ ເບິ່ງກ່ອນ ໝົດ ເດືອນ ມູນຄ່ານີ້ກໍເພິ່ນໄລ່ໃສ່ແລ້ວກໍຕົກຢູ່ 9 ລ້ານປາຍໜ້ອຍໜຶ່ງ. ເບິດລວມເບິດເລີຍບໍ່? ແມ່ນ ງານສະເພາະງານທາງໜ້າ ງານເທນີ້ ແຫຼະ ເທກັບອັນນີ້ນະ. 9 ລ້ານກໍຕົກຢູ່ໝື່ນກວ່າບາດແລ້ວ ໝື່ນໜຶ່ງກໍ 6 ລ້ານ 6 ລ້ານປາຍ 6 ລ້ານ 7. ພໍດີເນາະ ພໍດີເຮົາເຮັດດ້ານນີ້ແລ້ວ ແລ້ວກະດ້ານນັ້ນພໍດີເຂົາເຈົ້າເຮົາ ລູກຄ້ານ້ອງຕຸນກັບເຮົານີ້ເນາະ ຄ້າຍໆກັບນັດໄວ້ເລີຍເນາະ. ເອີ ບັດນີ້ເຮົາໄປເຮັດທາງນັ້ນ ເຂົາມາເຂົ້າທາງນີ້ ເຮັດທາງນີ້ ເຂົາເຂົ້າທາງນັ້ນ. ເຮົາເຮັດພ້ອມດຽວນີ້ ໂອ້ຍ ເຮັດວັນດຽວບໍ່ມີທາງເຂົ້າ ມີທາງເຂົ້າ ແບບເອົາຈົນຈະ ເພິ່ນກໍຊູຊີເຂົ້າໄດ້. ເອີ ອັນນີ້ ນັບຍາກເລີຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ນັບເງິນໝູ່ກໍຍາກແດ່ຫັ້ນແຫຼະເນາະ ປິວເລີຍ. ໝື່ນກວ່າບາດເນາະ 9 ລ້ານເນາະ. ເອົາມອບໃຫ້ນ້ອງຕຸນຊິ. ເອົານ້ອງຕຸນ ໂດຍ ມອບໃຫ້ເພິ່ນ. ກິນໃຫ້ນ້ອງຕຸນເລີຍຊິດອກ ເອົາໃຫ້ຊ່າງເພິ່ນ. ຂອບໃຈນຳທີ່ ແລ້ວກໍທາງນ້ອງຕຸນທີ່ສະໜັບສະໜູນຊ່າງ. ຄົນບ້ານດຽວກັນເນາະ. ແມ່ນ ຄົນບ້ານດຽວກັນ. ເອົານັບເບິ່ງ ຊ່າງນັບເບິ່ງ ຊິນັບເປັນໃບ ນັບເປັນຫົວ ນັບຂ້າງແນ່ເດີ ໄປຜິດແລ້ວບໍ່ຮູ້ຈັກໄດ໋. ບໍ່ຕື່ມໃຫ້ ເພາະວ່າເຮົາມີເງິນຕື່ມໃຫ້. ແລະ ຄົບແລ້ວ. ເອົານັບຄັກໆ ນັບໂລດ ນັບຢູ່ນີ້ແຫຼະ. ນັບໂລດ ເອີ ຄວາມໝັ້ນໃຈເດ້ເນາະ. ແມ່ນ. ບາງເທື່ອກໍລືມຜູ້ນັບເງິນກະ. ກາຍທີ່ບໍ່? ເຄີຍນັບກາຍເດ້. ເຄີຍມີກາຍກັບພໍ່ບໍ່ ຫຼື? ຄົບແລ້ວບໍ່ຊ່າງ? ແມ່ນ ຄົບ ຄົບ. ຄົບແລ້ວເນາະ. ຂອບໃຈຫຼາຍ ຄັນວ່າ ຂອບໃຈ ຂອບໃຈຊ່າງຫຼາຍໆ ຂອບໃຈຄືກັນ. ງາມແລ້ວ ຖືກໃຈຢູ່ເນາະ. ແມ່ນ ງາມ ງາມ. ມີທັງຕິເລີຍ. ຕິແດ່ແລ້ວໜ້ອຍໜຶ່ງເນາະ. ເອີ ກໍ ໄປມີທັງຕິ ໂອ້ຍ ຍອມກັນ. ຕ້ອງມີຕຳໜິຫັ້ນແຫຼະ ບໍ່ຕຳໜິບໍ່ໄດ້. ໂອເຄ ໄດ້ກໍຈັ່ງເວົ້າກັນເລື່ອງວຽກໜ້າອີກເນາະ. ໂດ ສຳລັບພາລະກິດເຮົາແມ່ນເສັດສິ້ນແລ້ວເດີເນາະທ່ານຜູ້ຊົມເນາະ. ກະສຸດທ້າຍນີ້ບ່າວຈອຍຕ້ອງຂໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍເນາະ ທີ່ໃຫ້ບ່າວຈອຍເປັນສະພານບຸນໃນຄັ້ງນີ້ເນາະ ແລ້ວກະໃຫ້ນ້ອງຕຸ້ນເພິ່ນກ່າວຄຳຂອບໃຈພໍ່ເພິ່ນເລັກໆນ້ອຍໆລະ. ທາງນ້ອງຕຸ້ນກໍຂໍຂອບໃຈພໍ່ເພິ່ນຫຼາຍໆເດີ ທີ່ຊ່ອຍນ້ອງຕຸ້ນມາຕະຫຼອດ ແລ້ວກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ເພິ່ນຮັ່ງມີກວ່າເກົ່າ ກວ່າເພິ່ນໃຫ້ນ້ອງຕຸ້ນອີກເດີ ສາທຸ. ຂໍຂອບໃຈ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ເຮົາກໍຂໍຈົບໄວ້ສ່ຳນີ້ເນາະ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ ສະບາຍດີເດີ ບາຍບາຍ.